ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ພວກເຮົາກໍຈະໄດ້ມາຮຽນພະຄຳຂອງພະເຈົ້າ. ຂອບຄຸນພະເຈົ້າທີ່ພະອົງໄດ້ຊົງອະນຸຍາດໃຫ້ພວກເຮົາໄດ້ມີໂອກາດມາຮ່ວມກັນ ເພື່ອຈະຮຽນຮູ້ພະຄຳຂອງພະອົງ. ບົດຮຽນໃນມື້ນີ້ແມ່ນສິ່ງທີ່ທຸກຄົນຫວັງເຝົ້າລໍຄອຍຢູ່ຕະຫຼອດເວລາ. ມັນແມ່ນຫຍັງເປັນສິ່ງທີ່ພວກເຮົາເຝົ້າຫວັງລໍຄອຍຢູ່ທຸກມື້ນີ້? ພວກເຮົາຮູ້ຢູ່ແລ້ວວ່າ ຊີວິດຂອງຄົນເຮົາໃນໂລກນີ້ບໍ່ມີທີ່ສິ້ນສຸດ. ພວກເຮົາໄດ້ຮຽນຮູ້ກ່ຽວກັບຊີວິດຂອງທ່ານໂມເຊທີ່ຜ່ານມານັ້ນ, ທີ່ທ່ານໄດ້ສະຫຼະສິດໃນການທີ່ເປັນບຸດບຸນທຳຂອງທິດາຟາໂຣ ທີ່ຈະໄດ້ຂຶ້ນຄອງລາຊະສົມບັດໃນປະເທດອີຢິບ, ແຕ່ວ່າທ່ານໄດ້ສະຫຼະສິ່ງເຫຼົ່ານັ້ນ ຍ້ອນເຫັນແກ່ພະຄຣິດ ແລະ ຍ້ອນເຫັນແກ່ລາງວັນທີ່ຈະໄດ້ຮັບພາຍໜ້ານັ້ນ, ຈຶ່ງຍອມເສຍສະຫຼະຄວາມສຸກໃນວັງຫຼວງ ຊຶ່ງເຕັມໄປດ້ວຍຄວາມສຸກສຳລານ ແລະ ຄວາມເພີດເພີນໄປໃນຄວາມບາບ. ເພາະວ່າຄວາມເພີດເພີນໃນຄວາມບາບນັ້ນ ມັນເປັນສິ່ງຊົ່ວຄາວ, ມັນບໍ່ຈີລັງຢັ້ງຢືນ, ມື້ໜຶ່ງກໍຈະມີຄວາມທຸກຍາກລຳບາກເກີດຂຶ້ນ. ຝ່າຍຈິດວິນຍານຂອງພວກເຮົານັ້ນຈະໄດ້ຮັບຄວາມທົນທຸກທໍລະມານຍ້ອນຄວາມບາບ. ເພາະສະນັ້ນ ໂມເຊຈຶ່ງຍອມເສຍສະຫຼະຄວາມສຸກສ່ວນຕົວໃນໂລກນີ້ ມາທຸກຍາກລຳບາກກັບປະຊາຊົນຂອງພະເຈົ້າ ຖືກກົດຂີ່ຂົ່ມເຫງ. ເຊື້ອສາຍຂອງອັບຣາຮາມໄດ້ພະຍາຍາມຊອກສະແຫວງຫາ ເຝົ້າລໍຄອຍບ້ານຢູ່ອາໄສ ຊຶ່ງເປັນບ້ານເມືອງຂອງຕົນເອງ. ພະເຈົ້າໄດ້ຊົງສັນຍາກັບອັບຣາຮາມວ່າ ພະອົງຈະປະທານແຜ່ນດິນທີ່ອຸດົມສົມບູນໃຫ້ແກ່ຊົນຊາດອິດສະຣາເອນ, ໃຫ້ແກ່ເຊື້ອສາຍຂອງອັບຣາຮາມ. ເພາະສະນັ້ນ ເຊື້ອສາຍຂອງອັບຣາຮາມນີ້ຈຶ່ງເຝົ້າລໍຄອຍທີ່ຈະໄດ້ບ້ານເມືອງເປັນຂອງຕົນເອງ, ທີ່ຈະໄດ້ມີແຜ່ນດິນຢູ່ເປັນຂອງຕົນເອງ, ທີ່ຈະໄດ້ມີເຮືອນມີຊານທີ່ເປັນຂອງຕົວເອງ. ຊຶ່ງເຂົາເຈົ້າອົບພະຍົບມາຈາກປະເທດອີຢິບນັ້ນ ເຂົາເຈົ້າກໍບໍ່ມີບ້ານບໍ່ມີເຮືອນເນາະ, ນອນໄປຕາມທາງ ຕາມປ່າຕາມດົງ ເພື່ອວ່າຈະໄປເຖິງບ້ານເມືອງທີ່ພະເຈົ້າຈະຊົງປະທານໃຫ້ນັ້ນ. ໃນໜັງສືເຮັບເບຣີບົດທີ 11 ຂໍ້ 13 14 ບອກວ່າ, ສ່ວນຄົນເຫຼົ່ານັ້ນທີ່ຕາຍໄປໃນຂະນະທີ່ມີຄວາມເຊື່ອ ໂດຍບໍ່ໄດ້ຮັບສິ່ງທີ່ສັນຍາໄວ້, ແຕ່ພວກເພິ່ນກໍຍັງໄດ້ເຫັນ ແລະ ຕ້ອນຮັບໄວ້ຕັ້ງແຕ່ໄກ ແລະ ຍ້ອນຮັບວ່າພວກເພິ່ນເປັນພຽງແຂກເມືອງທີ່ທ່ອງທ່ຽວໄປມາໃນໂລກ. ພວກເຮົາເຫັນວ່າພວກອິດສະຣາເອນນີ້ ເຂົາເຈົ້າກໍຍອມຕ້ອນຮັບໄວ້ແຕ່ໄກ, ແມ້ນວ່າເຂົາເຈົ້າບໍ່ສາມາດທີ່ຈະເຫັນແຜ່ນດິນຄານາອານ, ເຂົາເຈົ້າທ່ອງທ່ຽວໄປມາຕາມປ່າຕາມດົງທີ່ກັນດານແຫ້ງແລ້ງ. ເຂົາເຈົ້າກໍຍັງມີຄວາມຫວັງວ່າລູກຫຼານຂອງເຂົາເຈົ້າຈະໄດ້ໄປຢູ່ແຜ່ນດິນຄານາອານ, ແຜ່ນດິນອຸດົມສົມບູນ, ແຜ່ນດິນທີ່ພະເຈົ້າປະທານໃຫ້ເປັນແຜ່ນດິນຂອງຕົວເອງ, ມີບ້ານຂອງຕົວເອງ, ມີດິນຂອງຕົວເອງ. ຄົນທີ່ກ່າວຢ່າງນີ້ກໍສະແດງໃຫ້ເຫັນຄັກແລ້ວວ່າ ພວກເພິ່ນກຳລັງສະແຫວງຫາບ້ານເມືອງຂອງຕົນ. ຍັງຊອກຫາບ້ານເມືອງທີ່ແທ້ຈິງຂອງຕົນ. ພວກເພິ່ນບໍ່ໄດ້ຄິດເຖິງບ້ານເມືອງທີ່ພວກເພິ່ນຈາກມາ. ຖ້າພວກເພິ່ນຍັງຄິດເຖິງຢູ່, ພວກເພິ່ນກໍຄົງຈະມີໂອກາດໄດ້ກັບຄືນເມືອໄດ້. ມາຈາກປະເທດອີຢິບເອີຍ ຫຼືວ່າມາຈາກປະເທດຕ່າງໆ ທີ່ຜ່ານຄວາມທຸກຍາກລຳບາກເດີນທາງມາ ເພື່ອຈະເຂົ້າໄປສູ່ແຜ່ນດິນຄານາອານ. ເຂົາເຈົ້າກໍບໍ່ໄດ້ຄິດເຖິງເນາະ, ບໍ່ຢາກກັບຄືນ. ຖ້າເຂົາເຈົ້າຢາກກັບຄືນ, ເຂົາເຈົ້າກໍຄົງກັບຄືນເມືອໄດ້. ເໝືອນກັບພີ່ນ້ອງອົບພະຍົບມາອາໄສຢູ່ຕ່າງປະເທດເນາະ, ປະເທດທີສາມ, ເຂົາເຈົ້າກໍຄິດຮອດບ້ານເກີດເມືອງນອນ, ເຂົາເຈົ້າກໍກັບຄືນເມືອຢ້ຽມຢາມບ້ານເກີດເມືອງນອນ. ກໍຂອບອົກຂອບໃຈສຳລັບພາກທາງລັດເພິ່ນເນາະ, ເພິ່ນໄດ້ອະນຸຍາດໃຫ້ໄດ້ກັບຄືນເມືອຢ້ຽມຢາມບ້ານເກີດເມືອງນອນ. ກໍຄິດຮອດກໍເມືອໄດ້, ວ່າແຕ່ມີເງິນມີຄຳຊື້ປີ້ຍົນກໍກັບຄືນເມືອໄດ້ເນາະ. ແຕ່ພວກເພິ່ນປາດຖະໜາບ້ານເມືອງທີ່ດີກວ່ານັ້ນ. ເນຍ ພວກອິດສະຣາເອນໃນສະໄໝກ່ອນເດີນທາງໄປເພື່ອຈະເຂົ້າໄປສູ່ແຜ່ນດິນຄານາອານ, ແຕ່ວ່າຄວາມປາດຖະໜາທີ່ແທ້ຈິງຂອງເຂົາເຈົ້ານັ້ນ, ເຂົາເຈົ້າຢາກຈະໄປຢູ່ບ່ອນທີ່ດີກວ່ານັ້ນ, ດີກວ່າແຜ່ນດິນຄານາອານນັ້ນ ຄືເມືອງສະຫວັນ ວ່າຊັ້ນ ພະຄຳພີວ່າ. ດັ່ງນັ້ນພະເຈົ້າຈຶ່ງບໍ່ລະອາຍເມື່ອພວກເພິ່ນເອີ້ນພະອົງວ່າເປັນພະເຈົ້າຂອງພວກເພິ່ນ, ເພາະວ່າພະອົງຊົງຕຽມນະຄອນໜຶ່ງໄວ້ສຳລັບພວກເພິ່ນແລ້ວ. ແຕ່ວ່າເຂົາເຈົ້າຍັງປາດຖະໜາທີ່ຢາກຈະໄປຢູ່ບ້ານເມືອງທີ່ດີກວ່າແຜ່ນດິນຄານາອານນັ້ນ. ພະເຈົ້າກໍບໍ່ລະອາຍທີ່ພວກນີ້ເອີ້ນພະອົງວ່າເປັນພະເຈົ້າຂອງເຂົາເຈົ້າ. ເພາະວ່າຫຍັງ? ເພາະວ່າພະອົງບອກວ່າພະອົງໄດ້ຕຽມນະຄອນໜຶ່ງໄວ້ສຳລັບພວກເຂົາເຈົ້າແລ້ວ. ຊີວິດຂອງພວກເຮົາທີ່ເປັນຄົນຂອງພະເຈົ້າທຸກວັນນີ້ ກໍມີຄວາມຫວັງວ່ານະຄອນນັ້ນທີ່ພະເຈົ້າຕຽມໄວ້ໃຫ້ພວກອິດສະຣາເອນສະໄໝກ່ອນ ກໍຕຽມໄວ້ໃຫ້ພວກເຮົາສະໄໝນີ້ນຳຄືກັນ, ຄືນະຄອນສັກສິດຂອງພະເຈົ້າໃນເມືອງສະຫວັນນັ້ນເອງ. ນະຄອນນີ້ມີໄວ້ສຳລັບລູກຂອງພະອົງ ແລະ ຄົນໄປຢູ່ເມືອງນັ້ນກໍກາຍເປັນຄົນຮັ່ງມີ ມີຄວາມສຸກ. ພີ່ນ້ອງຢາກໄປບໍ່ເມືອງເນີ້ຍ? ເປັນເມືອງລ່ຳລວຍ, ເປັນຄົນຮັ່ງມີ ແລະ ກໍມີຄວາມສຸກ. ມີຜູ້ໜຶ່ງເຄີຍມາຈາກເມືອງນັ້ນແລ້ວ, ກໍຄືອົງພະເຢຊູຄຣິດ ທີ່ເຮົາໄດ້ເວົ້າກັນມາຄັ້ງກ່ອນນັ້ນເນາະ. ເພາະວ່າທ່ານທັງຫຼາຍຮູ້ຈັກພະຄຸນຂອງອົງພະເຢຊູຄຣິດເຈົ້າຂອງພວກເຮົາ ວ່າຊັ້ນ. ພະຄຸນກໍຄືສິ່ງທີ່ໃຫ້ຟຣີໆ ດ້ວຍຄວາມຍາກລຳບາກ, ດ້ວຍເປັນຂອງທີ່ມີຄຸນຄ່າ. ພະອົງໃຫ້ຟຣີໆ. ຟຣີແບບໃດ? ເຖິງແມ່ນວ່າພະອົງຮັ່ງມີແລ້ວເນາະ, ພະອົງກໍຍັງກາຍມາເປັນຄົນຍາກຈົນ ເພາະເຫັນແກ່ເຮົາທັງຫຼາຍ, ເພື່ອຈະໄດ້ເຮົາທັງຫຼາຍນີ້ກາຍໄປເປັນຄົນຮັ່ງມີ ເນື່ອງຈາກຄວາມຍາກຈົນຂອງພະອົງໃນໂລກນີ້. ພະເຢຊູສະເດັດມາໃນໂລກນີ້, ພະອົງໄດ້ຮັບຄວາມຍາກຈົນ, ໄດ້ຮັບຄວາມລຳບາກ. ແຜ່ນດິນອິດສະຣາເອນໃນສະໄໝນັ້ນກໍເປັນແຜ່ນດິນທາງຕາເວັນອອກກາງນີ້ກໍແດດຮ້ອນເຜົາຜານ. ພະອົງກໍເດີນໄປຕາມທະເລຊາຍ ເພື່ອຈະໄປປະກາດແຜ່ນດິນຂອງພະເຈົ້າ, ເພື່ອຈະໄປຊ່ອຍຄົນເຈັບຄົນປ່ວຍ, ຮ່ວມສຸກຮ່ວມຍາກລຳບາກກັບປະຊາຊົນທີ່ມີຄວາມທຸກຍາກລຳບາກ. ທັງໆທີ່ພະອົງເປັນຄົນລວຍມາແລ້ວ, ແຕ່ພະອົງກໍຍັງມາເປັນຄົນຍາກຈົນ. ເພາະຫຍັງ? ເພາະເຫັນແກ່ເຮົາທັງຫຼາຍ, ຢາກໃຫ້ເຮົາທັງຫຼາຍກັບໄປເປັນຄົນຮັ່ງມີເປັນດີເໝືອນພະອົງໃນສະຫວັນ. ນັ້ນແຫຼະ, ພະອົງຈຶ່ງເອົາຄວາມຍາກຈົນຂອງພະອົງມາແລກມາປ່ຽນເອົາ. ໂດຍໃນທີ່ສຸດພະອົງກໍຖືກຈັບ, ຖືກຕຶງ, ຖືກຂ້າ, ຖືກໄມ້ກາງເຂນ ດ້ວຍຄວາມເຈັບປວດທໍລະມານ, ມີຄົນຖົມນ້ຳລາຍຫົດໜ້າ, ມີຄົນເອົາໜາມສານເປັນມົງກຸດມາສວມ, ມາຂ້ຽນ, ມາຕີ, ໂອ້ ຍອມທຸກຍາກລຳບາກ. ພະອົງກໍຍອມ. ຍ້ອນຫຍັງ? ຍ້ອນວ່າຢາກໄດ້ເຮົານີ້ກັບໄປຢູ່ກັບພະອົງທີ່ມີຄວາມສຸກ, ບ່ອນທີ່ເມືອງຮັ່ງມີເປັນດີນັ້ນ. ເມືອງນັ້ນມີມໍລະດົກທີ່ບໍ່ຮູ້ເປື່ອຍເນົ່າ, ບໍ່ມີວັນໝົດສິ້ນ, ເປັນຊັບສົມບັດ, ເປັນຂອງຂວັນ, ເປັນລາງວັນທີ່ຈະໃຫ້ແກ່ຄົນທີ່ຮັກພະອົງ. ແລ້ວກໍພວກເຮົາກໍໄດ້ເວົ້າເຖິງວ່າມີຄົນໜຶ່ງເຄີຍໄດ້ໄປເມືອງນັ້ນມາແລ້ວ. ໄປທາງກາຍ ຫຼື ທາງວິນຍານບໍ່ຮູ້, ມີແຕ່ພະເຈົ້າເທົ່ານັ້ນເປັນຜູ້ຮູ້ ແລະ ເມືອງນັ້ນເປັນເມືອງທີ່ບໍ່ສາມາດທີ່ຈະເປີດເຜີຍໃຫ້ແກ່ມະນຸດໄດ້ ແລະ ສຽງຂອງເມືອງນັ້ນກໍມະນຸດກໍບໍ່ເຂົ້າໃຈ. ເພາະສະນັ້ນ ນັ້ນກໍຄືເມືອງສະຫວັນຂອງພະເຈົ້ານັ້ນເອງ. ໃນໜັງສືໂຣມບົດທີ 8 ຂໍ້ 18 ບອກວ່າ ເຮົາເຫັນວ່າຄວາມທຸກຍາກລຳບາກທີ່ພວກເຮົາມີຢູ່ໃນປັດຈຸບັນນີ້ ບໍ່ສາມາດທີ່ຈະເອົາໄປທຽບກັບສະຫງ່າລາສີທີ່ຈະຖືກເປີດເຜີຍແກ່ພວກເຈົ້າທັງຫຼາຍໃນພາຍໜ້ານັ້ນ. ສະແດງວ່າຄວາມທຸກທີ່ເຮົາເປັນຄົນຂອງພະເຈົ້າທຸກວັນນີ້ເນຍ ບໍ່ສາມາດທີ່ຈະເອົາໄປປຽບທຽບກັບຄວາມສຸກໃນສະຫວັນນັ້ນໄດ້. ຍາກລຳບາກປານໃດ ຍ້ອນເຊື່ອພະເຈົ້າ, ຍ້ອນປະຕິບັດພະເຈົ້າ, ມີຄົນດູຖູກ, ມີຄົນຂົ່ມເຫງ, ມີຄົນດ່າວ່າຫຼາຍສິ່ງຫຼາຍຢ່າງ, ວ່າຖິ້ມຮີດຄອງປະເພນີບ້ານເມືອງ, ບໍ່ສັງຄົມນຳໝູ່, ຫຼາຍຄົນເຂົາເຈົ້າກໍກຽດກໍຊັງ, ເຂົາເຈົ້າກໍບໍ່ມັກ. ແຕ່ວ່າສິ່ງເຫຼົ່ານີ້ເນຍ ທີ່ເຮົາສາມາດອົດທົນໄວ້ເນຍ ບໍ່ສາມາດທີ່ຈະເອົາໄປທຽບກັບສິ່ງທີ່ເຮົາຈະໄດ້ຮັບພາຍໜ້າ. ມັນເປັນການໄດ້ຮັບທີ່ເກີນຄາດເກີນຄ່າ. ທ່ານອັກຄະສາວົກເປົາໂລກໍປາດຖະໜາທີ່ຢາກຈະໄປຢູ່ກັບພະຄຣິດ. ໃນຟີລິບປອຍບົດທີ 1 ຂໍ້ 23 ເຮົາກຳລັງລັງເລໃຈຢູ່ໃນລະຫວ່າງສອງຝ່າຍນີ້ ຄືວ່າເຮົາມີຄວາມປາດຖະໜາທີ່ຢາກຈະໄປຢູ່ ເພື່ອໄປຢູ່ກັບພະຄຣິດ ຊຶ່ງປະເສີດກວ່າທີ່ຈະຢູ່ໃນໂລກນີ້ຫຼາຍ. ພະເຢຊູກໍກ່າວເຖິງພະລາຊະວັງຂອງພະເຈົ້າທີ່ມີທີ່ຢູ່ຫຼາຍບ່ອນ. ທີ່ເຮົາກໍໄດ້ເວົ້າມາ ໂຢຮານບົດທີ 14 ຂໍ້ 2 ເຖິງ 3 ວ່າ ໃນຜາສາດພະບິດາຂອງເຮົານັ້ນ ມີທີ່ຢູ່ຫຼາຍບ່ອນ ບໍ່ອຶດບໍ່ຢາກບ່ອນຢູ່ບ່ອນເຊົາ ຢູ່ໃນຜາສາດພະລາຊະວັງນັ້ນ ເປັນພະລາຊະວັງທີ່ງົດງາມ ເປັນພະລາຊະວັງທີ່ມີບ່ອນຢູ່ຈັດຕຽມໄວ້ພ້ອມ. ໃນຂໍ້ນັ້ນກໍໄດ້ບອກວ່າ ຖ້າບໍ່ມີເນຍ ເຮົາບອກພວກທ່ານແລ້ວ ເພາະວ່າເຮົາໄປຈັດແຈງບ່ອນສຳລັບທ່ານທັງຫຼາຍນັ້ນ. ສະແດງວ່າພະເຢຊູສະເດັດຂຶ້ນໄປຈາກໂລກນີ້ໄປນັ້ນ ພະອົງໄປເຮັດຫຍັງ? ພະອົງໄປຈັດແຈງບ່ອນໄວ້ສຳລັບຜູ້ທີ່ໄວ້ວາງໃຈໃນພະອົງ, ສຳລັບຜູ້ທີ່ເຊື່ອເພິ່ງໃນພະອົງ. ພະອົງກໍໄປຈັດຕຽມບ່ອນໄວ້ໃຫ້. ເມື່ອເຮົາໄປຈັດຕຽມບ່ອນສຳລັບພວກທ່ານແລ້ວ, ເຮົາກໍຈະກັບຄືນມາຮັບເອົາພວກທ່ານໄປຢູ່ກັບເຮົາ, ເພື່ອວ່າເຮົາຢູ່ທີ່ໃດ ພວກທ່ານກໍຈະຢູ່ທີ່ນັ້ນເໝືອນກັນ. ພະເຢຊູວ່າ ຖ້າໄປຕຽມບ່ອນສຳລັບຂອງຜູ້ໃດລຽບຮ້ອຍແລ້ວ, ສຳລັບຄົນທີ່ໄວ້ວາງໃຈໃນພະເຈົ້າເດ້ເນຍ, ຖ້າລຽບຮ້ອຍແລ້ວ ພະອົງກໍຈະມາຮັບເອົາ. ສະແດງວ່າຊີວິດຂອງເຮົາ ເມື່ອເວລາຈາກໂລກນີ້ໄປ ບໍ່ແມ່ນວ່າເຮົາຊິໄປຄົນດຽວໂດດດ່ຽວ ຫຼືວ່າເຮົາຊິໄປຢູ່ໃສ ທີ່ວິນຍານຈະໄປບ່ອນໃດກໍບໍ່ຮູ້, ບໍ່ແມ່ນເດ້. ພະເຢຊູບອກວ່າພະອົງຊິມາຮັບເອົາ, ພະອົງຊິເອົາທູດສະຫວັນຂອງພະອົງພຸ້ນນະ ມາຮັບ ມາແຫ່ ມາແຫນເອົາໄປຢູ່ກັບພະອົງໃນເມືອງບໍລົມມະສຸກກະເສມ ຫຼືວ່າຢູ່ຫໍປາສາດລາຊະວັງຂອງພະອົງ, ບ່ອນທີ່ພະອົງໄດ້ຊົງຈັດຕຽມໄວ້ໃຫ້ພຸ້ນແລ້ວ. ເພາະສະນັ້ນ ໃຫ້ພວກເຮົາມີໃຈກ້າ, ເຕັມປ່ຽມ ແລະ ພໍໃຈ ຈະຢາກອອກຈາກເຮືອນຮ່າງກາຍນີ້ ໄປຢູ່ກັບອົງພະຜູ້ເປັນເຈົ້າຈະດີກວ່າ. ນີ້ຄືອັກຄະສາວົກເປົາໂລບອກວ່າ ການທີ່ໄປຢູ່ກັບອົງພະຜູ້ເປັນເຈົ້າດີກວ່າຢູ່ໃນຮ່າງກາຍນີ້, ເພາະວ່າຢູ່ໃນຮ່າງກາຍນີ້ມັນເປັນຮ່າງກາຍທີ່ບໍ່ຈີຣັງຢັ້ງຢືນ, ເປັນຮ່າງກາຍທີ່ຫ່ຽວແຫ້ງເປັນ, ເປັນຮ່າງກາຍທີ່ເຈັບປວດທໍລະມານເປັນ, ເປັນຮ່າງກາຍທີ່ບໍ່ງົດງາມເໝືອນກັບຮ່າງກາຍສະຫວັນທີ່ພະເຈົ້າຈະຊົງປະທານໃຫ້ນັ້ນ. ເພາະສະນັ້ນ ນັ້ນແຫຼະຄືເມືອງທີ່ພະເຈົ້າໄດ້ຊົງສ້າງໄວ້ສຳລັບຄົນຂອງພະອົງ. ພະທີ່ນັ່ງຂອງພະເຈົ້າຢູ່ໃນເມືອງນັ້ນເປັນສູນກາງຂອງສະຫວັນນະ, ເປັນບັນລັງ, ຜູ້ທີ່ນັ່ງຢູ່ເທິງບັນລັງນັ້ນງົດງາມຫຼາຍ ແລະ ບັນລັງນັ້ນກໍງົດງາມທີ່ສຸດ, ບັນລັງຂອງພະເຈົ້າທີ່ນັ່ງຢູ່ບົນບັນລັງນັ້ນ ແລະ ຜູ້ທີ່ນັ່ງຢູ່ບົນບັນລັງໃນສະຫວັນນັ້ນ ບໍ່ແມ່ນຜູ້ອື່ນຜູ້ໄກ, ແຕ່ແມ່ນຜູ້ທີ່ຮັກພວກເຮົາ, ແຕ່ແມ່ນຜູ້ທີ່ເຮົາຮູ້ຈັກທ່ານ, ເຮົາຮູ້ຈັກພະອົງ ແລະ ພະອົງກໍຮູ້ຈັກເຮົາດ້ວຍ, ຮູ້ຈັກເຮົາດີດ້ວຍ. ຖ້າເຮົາຮັກພະອົງ, ເຮົາປະຕິບັດພະອົງນັ້ນ, ເຮົາກໍບໍ່ຕ້ອງກົວ, ບໍ່ຕ້ອງຢ້ານຫຍັງ ເມື່ອເວລາເຮົາໄປເຖິງແຜ່ນດິນສະຫວັນ, ເພາະຜູ້ນັ້ນລໍຖ້າອ້າແຂນຕ້ອນຮັບເຮົາຢູ່. ໃນໜັງສືພະນິມິດບົດທີ 4 ຂໍ້ 3 ບອກວ່າ ໃບໜ້າຂອງພະອົງນັ້ນເປັນດັ່ງແກ້ວມະນີໂຊດ ແລະ ແກ້ວພິລາ ແລະ ອ້ອມຮອບບັນລັງນັ້ນມີຮຸ່ງກິນນ້ຳສີຄ້າຍແສງແກ້ວມໍລະກົດ. ໂອ້ ຜູ້ທີ່ນັ່ງຢູ່ໃນບົນບັນລັງນັ້ນ, ໜ້າຂອງພະອົງນັ້ນ ຖ້າຈະປຽບທຽບອັນງົດງາມໃນໂລກນີ້ ກໍຄືແກ້ວມະນີໂຊດ ແລະ ແກ້ວພິລາ. ຈັກເປັນຈັ່ງໃດແລ້ວ ຂ້າພະເຈົ້າກໍບໍ່ເຄີຍເຫັນຈັກເທື່ອແກ້ວມະນີໂຊດ ແກ້ວພິລາ, ແຕ່ວ່າອາດຈະເປັນແກ້ວທີ່ງົດງາມ ມີແສງວາວແວບເນາະ. ແລ້ວກໍອ້ອມຮອບພະທີ່ນັ່ງນັ້ນກໍມີຮຸ່ງກິນນ້ຳ ເໝືອນກັບຮຸ່ງກິນນ້ຳ ເປັນແສງທີ່ສົດສວຍງົດງາມ ເປັນແສງແກ້ວມໍລະກົດພຸ້ນ ຢູ່ໃນຫັ້ນ ສະແດງວ່າງາມທີ່ສຸດເລີຍໃນພະທີ່ນັ່ງນັ້ນ. ຜູ້ທີ່ນັ່ງເທິງບັນລັງນັ້ນກໍຮູ້ຈັກກັບເຮົາ ແລະ ເຮົາກໍຮູ້ຈັກກັບເພິ່ນ. ແລະ ໜັງສືພະນິມິດບົດທີ 4 ຂໍ້ 5 ກໍບອກວ່າ ຈາກບັນລັງນັ້ນມີຟ້າແມບເຫຼື້ອມ, ທັງສຽງຟ້າຮ້ອງດັງສະໜັ່ນຢູ່ບໍ່ຂາດ. ຕໍ່ໜ້າບັນລັງນັ້ນມີຕະກຽງຕາຍໄວ້ເຈັດໜ່ວຍ, ຄືວິນຍານທັງເຈັດຂອງພະເຈົ້າ. ອັນນີ້ເປັນປຽບທຽບເຖິງບັນລັງຂອງພະເຈົ້ານັ້ນ ມີການເຝົ້າຍາມຮັກສາຢ່າງແໜ້ນໜາ, ບໍ່ມີຜູ້ໃດສາມາດທີ່ຈະໄປທຳລາຍບັນລັງນັ້ນໄດ້. ພະເຈົ້າຊົງມີລິດອຳນາດຍິ່ງໃຫຍ່, ບໍ່ເໝືອນກັບໃນໂລກນີ້ໃດ໋, ສ້າງເມືອງໄວ້ງາມປານໃດກໍຕາມ, ຖ້າທະເລາະຜິດຖຽງກັນລະຫວ່າງປະເທດຕໍ່ປະເທດ ກໍມີການ ສົ່ງເຄື່ອງບິນໄປເອົາລະເບີດໄປຖິ້ມໄປຖະຫຼົ່ມກັນແລະກັນ, ສ້າງງາມປານໃດກໍພັງທະລາຍໝົດ, ບໍ່ສາມາດທີ່ຈະຢັບຢັ້ງໄວ້ໄດ້. ແຕ່ໃນສະຫວັນນັ້ນບໍ່ເປັນແບບນັ້ນ, ບໍ່ມີຜູ້ໃດໄປແຕະຕ້ອງໄດ້. ເປັນບ່ອນທີ່ສັກສິດ, ເປັນບ່ອນທີ່ມີການດູແລຮັກສາໄວ້ຢ່າງດີ. ໃນພະນິມິດບົດທີ 7 ຂໍ້ 17 ກໍບອກວ່າ ພະເມດສານ້ອຍ, ພະເມດສານ້ອຍນີ້ກໍຄືອົງພະເຢຊູນັ້ນແຫຼະ. ພະເມດສານ້ອຍທີ່ປະທັບຢູ່ທ່າມກາງພະທີ່ນັ່ງນັ້ນ ຈະເປັນຜູ້ລ້ຽງຂອງພວກເຂົາ. ພະອົງຈະຊົງນຳພວກເຂົາໄປເຖິງນ້ຳພຸແຫ່ງຊີວິດ ແລະ ພະເຈົ້າກໍຈະຊົງເຊັດນ້ຳຕາທຸກໆຢົດອອກຈາກຕາຂອງເຂົາ. ເຫັນບໍ່? ເຂົານີ້ກໍໝາຍເຖິງຄົນຂອງພະເຈົ້າ, ເຂົານີ້ກໍໝາຍເຖິງສິດຂອງອົງພະເຢຊູຄຣິດນັ້ນແຫຼະ. ກໍບອກວ່າ ພະເຈົ້າຈະຊົງເຊັດນ້ຳຕາທຸກໆຢົດ. ຄຳວ່າເຊັດນ້ຳຕາທຸກຢົດນີ້ໝາຍຄວາມວ່າຈະບໍ່ໃຫ້ມີຄວາມທຸກອີກຕໍ່ໄປແລ້ວ. ຄວາມທຸກນະ ມັນຈະມີແຕ່ຢູ່ໃນໂລກນີ້ເທົ່ານັ້ນ. ແຕ່ເມື່ອເຮົາຈາກໂລກນີ້ໄປແລ້ວເນຍ ຄວາມທຸກຈະບໍ່ມີ, ມີແຕ່ຄວາມສຸກ, ມີແຕ່ຄວາມຊື່ນຊົມຍິນດີ, ບໍ່ມີວັນເຈັບປວດທໍລະມານຄືໃນໂລກນີ້ເນາະ. ແລະ ບ່ອນນັ້ນຈະເປັນບ້ານຢູ່ຖາວອນຂອງພວກເຮົາຜູ້ທີ່ເຊື່ອຟັງພະອົງ. 1 ເປໂຕ ບົດທີ 1 ຂໍ້ 4 ບອກວ່າ ເພື່ອຮັບມໍລະດົກອັນບໍລິບູນ ຊຶ່ງພະເຈົ້າໄດ້ຊົງຮັກສາໄວ້ໃຫ້ພົນລະໄພຂອງພະອົງໃນສະຫວັນ, ຊຶ່ງເປັນບ່ອນທີ່ບໍ່ເປື່ອຍເນົ່າ, ບໍ່ຊົ່ວມົວໝອງ, ບໍ່ຫ່ຽວແຫ້ງຈັກເທື່ອ, ຊຶ່ງເປັນຜູ້ທີ່ລິດອຳນາດຂອງພະເຈົ້າຊົງເຝົ້າຮັກສາໄວ້ດ້ວຍຄວາມເຊື່ອຂອງເຮົານີ້ແຫຼະ ຈົນເຖິງຄວາມພົ້ນ ຊຶ່ງພ້ອມແລ້ວທີ່ຈະປາກົດໃນວັນສຸດທ້າຍ. ເນຍ ສະແດງວ່າມໍລະດົກ ຂອງຂວັນລາງວັນທີ່ພະເຈົ້າຈະມອບໃຫ້ນັ້ນ, ບ້ານເມືອງທີ່ເປັນເມືອງທີ່ງົດງາມທີ່ສຸດ, ເປັນເມືອງທີ່ຢູ່ຖາວອນທີ່ສຸດນັ້ນ, ພະເຈົ້າຈະມອບໃຫ້ພວກເຮົານັ້ນ ເປັນເມືອງທີ່ຮັກສາໄວ້ຢ່າງດີ. ສຳລັບໃຜ? ສຳລັບເຮົານີ້ແຫຼະ ຜູ້ເປັນເຈົ້າຂອງ ຈົນເຖິງຄວາມພົ້ນ. ແລ້ວເມືອງນີ້ຈະປາກົດແກ່ເຮົາ, ຈະໃຫ້ກັບເຮົາ, ຈະຍື່ນໃຫ້ກັບເຮົາ ໂດຍຝີພະຫັດຂອງພະເຈົ້າ, ໂດຍມືຂອງພະເຈົ້າ ຍື່ນໃຫ້ກັບເຮົາ ເພື່ອເຮົາທັງຫຼາຍຈະໄດ້ຢູ່ອາໄສຢ່າງຖາວອນ, ເປັນບ່ອນຢູ່ທີ່ຖາວອນ, ພ້ອມແລ້ວທີ່ຈະຍື່ນໃຫ້ເຮົາໃນວັນສຸດທ້າຍຂອງເຮົານີ້ແຫຼະ ພີ່ນ້ອງເອີຍ. ສະຫວັນຢູ່ເໜືອສາຍຕາຂອງມະນຸດທີ່ແນມເຫັນ, ແລ້ວກໍສະຫວັນນັ້ນກໍຢູ່ເໜືອຫູຂອງມະນຸດທີ່ຈະໄດ້ຍິນ, ແລະ ມະນຸດກໍບໍ່ສາມາດທີ່ຈະຄິດອອກ, ພັນທະນາການອອກໄດ້, ເພາະວ່າມັນງົດງາມຫຼາຍກວ່າຄວາມຄິດຂອງເຮົາ, ເໜືອກວ່າຄວາມຈິນຕະນາການຂອງພວກເຮົາ. ໃນໜັງສື 1 ໂກລິນໂທ ບົດທີ 2 ຂໍ້ 9 ບອກວ່າ ເໝືອນດັ່ງທີ່ມີໃນຄຳຂຽນໄວ້ແລ້ວວ່າ ສິ່ງທີ່ຕາບໍ່ເຫັນ, ສິ່ງທີ່ຫູບໍ່ໄດ້ຍິນ ແລະ ສິ່ງທີ່ມະນຸດຄິດບໍ່ອອກ, ສິ່ງນັ້ນແຫຼະແມ່ນພະເຈົ້າໄດ້ຊົງຈັດຕຽມໄວ້ໃຫ້ແກ່ຄົນທັງຫຼາຍທີ່ຮັກພະອົງ. ຜູ້ໃດລະພີ່ນ້ອງທີ່ຮັກພະເຈົ້າ? ພະເຈົ້າບອກວ່າຕຽມເມືອງນັ້ນໄວ້ ທີ່ເປັນເມືອງທີ່ເຮົາຄິດຍັງບໍ່ທັນອອກວ່າມັນຊິງົດງາມສ່ຳໃດ. ມັນເໜືອກວ່າຈິນຕະນາການຂອງເຮົາອີກ, ເໜືອກວ່າສິ່ງທີ່ເຮົາໄດ້ຍິນ, ເໜືອກວ່າສິ່ງທີ່ເຮົາໄດ້ເຫັນກັບຕາໃນໂລກນີ້. ນັ້ນແຫຼະເປັນສິ່ງທີ່ພະອົງຮັກສາໄວ້ໃຫ້ແກ່ຄົນທັງຫຼາຍທີ່ຮັກພະອົງ. ສະຫວັນເປັນສິ່ງທີ່ເຈີດຈ້າທີ່ສຸດ. ບໍ່ມີຜູ້ໃດເຄີຍເຫັນຄວາມເຈີດຈ້າ, ຄວາມຮຸ່ງເຮືອງ, ຄວາມຈະເລີນມາກ່ອນໃນໂລກນີ້. ເປັນສະຖານທີ່ທີ່ມະນຸດບໍ່ເຄີຍເຫັນມາກ່ອນ. ພະນິມິດບົດທີ 21 ຂໍ້ 11 ກໍບອກວ່າ ນະຄອນນັ້ນປະກອບດ້ວຍສະຫງ່າລາສີຂອງພະເຈົ້າ. ເຮົາຮູ້ແລ້ວວ່າພະເຈົ້າເປັນຜູ້ງົດງາມທີ່ສຸດແມ່ນບໍ່? ແລ້ວກໍປະກອບດ້ວຍສະຫງ່າລາສີຂອງພະອົງ. ມີແສງຮຸ່ງເຮືອງເໝືອນເພັດ, ເໝືອນແກ້ວມະນີໂຊດອັນເສາະໃສ. ຮຸ່ງເຮືອງເຫຼືອງເຫຼື້ອມ, ເປັນບ່ອນທີ່ຈະເລີນ, ເປັນບ່ອນທີ່ມັ່ງຄັ່ງ, ມີຄຸນຄ່າມະຫາສານຢູ່ໃນນັ້ນ. ແລະ ແມ້ແຕ່ກຳແພງເມືອງນັ້ນກໍຍັງເປັ່ງປະກາຍເງົາງົດງາມຫຼາຍ. ໃນໜັງສືພະນິມິດບົດທີ 21 ຂໍ້ 18 ບອກວ່າ ກຳແພງເມືອງນັ້ນສ້າງດ້ວຍແກ້ວມະນີໂຊດ ແລະ ນະຄອນນັ້ນສ້າງດ້ວຍຄຳບໍລິສຸດອັນເສາະໃສເໝືອນແກ້ວ. ໂອ້ ຄຳບໍລິສຸດແຕ່ວ່າເສາະໃສເໝືອນແກ້ວ, ເປັນຂອງທີ່ມີລາຄາມາກຫຼາຍ, ເປັນເມືອງທີ່ລ່ຳລວຍທີ່ສຸດ, ແມ້ແຕ່ຖະໜົນຫົນທາງກໍຍັງປູດ້ວຍທອງຄຳ. ຄັນເຮົາເວົ້າເຖິງຄວາມມີຄ່າຂອງມະນຸດນີ້ເດ້ ມີເມືອງໃດແດ່ ມີປະເທດໃດແດ່ໃນໂລກນີ້ທີ່ຖະໜົນປູດ້ວຍທອງຄຳອະ? ບໍ່ມີເນາະ. ມີແຕ່ປູດ້ວຍຄອນກຣີດ ຫຼືວ່າປູດ້ວຍຢາງໝາກຕອຍຫັ້ນນະ ມີຢູ່. ເພາະສະນັ້ນ ແຕ່ສະຫວັນເນຍ ຖ້າຈິນຕະນາການໂດຍຂອງມີຄ່າຂອງມະນຸດເນຍ ປູດ້ວຍທອງຄຳ ມີແຕ່ເພັດແຕ່ພອຍເປັນກຳແພງເມືອງນັ້ນ. ເພາະສະນັ້ນ ອັນນີ້ແຫຼະເປັນເມືອງທີ່ມະນຸດຫວນໂຫຍຫາ ຢາກໄດ້ ຢາກພົບ ຢາກເຫັນ ຢາກໄປຢູ່ ເປັນເມືອງທີ່ຢູ່ທີ່ມີຊີວິດອັນຕະຫຼອດໄປເປັນນິດ ບໍ່ມີວັນສິ້ນສຸດ ມີແຕ່ຄວາມສຸກ ມີແຕ່ຄວາມງົດງາມຢູ່ໃນເມືອງນັ້ນ ສະໜຸກ ເພາະມັນສະໜານ ເພາະມັນມ່ວນຊື່ນຫຼາຍ ຈົນວ່າບໍ່ມີວັນບໍ່ມີຄືນເນາະ ບໍ່ມີກາງຄືນ ຈົນວ່າບໍ່ມີກາງຄືນ. ເພາະສະນັ້ນ ກໍຫວັງວ່າພີ່ນ້ອງຈະໄດ້ຕັ້ງໝັ້ນຄົງຢູ່ໃນຄວາມເຊື່ອ ຮັກສາຄວາມເຊື່ອໄວ້ຈົນເຖິງທີ່ສຸດ. ພະເຢຊູໄດ້ສັນຍາໄວ້ວ່າ ຖ້າຜູ້ໃດຮັກສາຄວາມເຊື່ອໄວ້ຈົນເຖິງທີ່ສຸດ ພະອົງກໍຈະມອບລາງວັນພວງມາໄລແຫ່ງຊີວິດໃຫ້ແກ່ຜູ້ນັ້ນ. ດັ່ງນັ້ນ ຫວັງວ່າບົດຮຽນມື້ນີ້ຈະເປັນປະໂຫຍດ ແລະ ຈູງໃຈໃຫ້ພວກເຮົາມີຄວາມອົດທົນຕໍ່ສູ້ຟັນຝ່າອຸປະສັກໃນໂລກນີ້ໄປໃຫ້ໄດ້ ເພາະວ່າມັນເປັນຄວາມທຸກພຽງຊົ່ວຄາວເທົ່ານັ້ນ. ຂໍພະເຈົ້າອວຍພອນ. ຂອບໃຈຫຼາຍໆ.